ແກງເຮັດຖ່ານພີ່ນ້ອງ ເບິ່ງດູນີ້ ປາດ ເຫັນວ່າດຳຂີ້ຫຼີ ຢ່າຟ້າວຍ່າງໄກໜີ ຍ່າງຜ່ານ ດຳໆແບບນີ້ ແຊບອີ່ຫຼີເດີພີ່ນ້ອງ. ສະບາຍດີພີ່ນ້ອງ ຢູ່ກັບຊ່ອງກິນທ່ຽວໄປກັບສາວລາວ. ມາເຮັດຫຍັງກິນ? ແລກໆວ່າຊິໜຶ້ງຈ້ຳແຈ່ວ ຕາກ້ອງນ້ອຍວ່າ ຢາກກິນແກງນັ້ນນະສາວ ວ່າຊັ້ນ. ເອົ້າ ແກງກະແກງ ນີ້ ເຫັນບໍ່? ຕອນເກັບນະຂາວໆ ເຫັນບໍ່? ບັດດຳຄັກ ສົມຊື່ວ່າເຮັດຖ່ານເນາະ. ອັນນີ້ຈະພຽວເຮັດສູດເກົ່າ ລວກ ລວກແລ້ວກໍລ້າງ ມັນຈະງ່າຍພີ່ນ້ອງ ມັນຈະບໍ່ແຕກ ບໍ່ມຸ່ນ ບໍ່ຫັກ ບໍ່ຫຍັງ ລ້າງອອກງ່າຍ ບໍ່ເສຍເວລາພ້ອມ ໃຊ້ເວລາແປັບດຽວ. ມີເຫັດໄຂ່ ເຫັດຖ່ານ ເຫັດນາງງົວເນາະ ປົນກັນຢູ່ນີ້. ເຮົາກໍຊິແກງໃສ່ໃບມະຂາມອ່ອນນີ້ ມີໃບມະຂາມພ້ອມ. ກິນເຫັດຈົນເປັນເຫັດພຸ້ນ ມັນເປັນຈັ່ງໃດແທ້ດຽວນີ້ ຊ່ວງອັນເຫັດເນາະ ມັນກໍຕາມລະດູການ. ເບິ່ງ ເປີດເຟສນະ ໂອ້ຍ ເຫັດນະມາເກີດຢູ່ໜ້າເຟສເຕັມ ຈັກເຫັດອີ່ຫຍັງສາລະພັດສາລະເພ. ກໍມີອັນຄົນເວົ້າວ່າ ເອົ້າ ເຫັດດິນຄືມາອອກຍາມນີ້ ມັນອອກເດືອນ 8 ເດືອນ 9 ພະວ່າ ເດືອນ 8 ເດືອນ 9 ນະ ມັນຈົນຊິເບິດລະເຫັດດິນນະ. ເຈົ້າໄປຢູ່ໃສມາ? ເຈົ້າໄປເປີດເຟສເບິ່ງແດ່ ເຕັມ ມີແຕ່ເຫັດດິນ ທັງເຫັດດິນ ເຫັດລະໂງກ ເຫັດອັນ ພວກເຫັດເຜາະ ເຫັດເຜິ້ງເຂົ້າ ຊ່ວງນີ້ນະ ມີເບິດ ເຫັດຫຍັງກໍໄດ້. ລາວບໍ່ຈັກບໍ່ ອັນ ຖ້າວ່າບ້ານເຈົ້າ ມັນບໍ່ຄ່ອຍມີເຫັດດິນກະ ເຟສຫັ້ນເດ ຊຶດຊິຢ່າງອອນລາຍເນາະ ພີ່ນ້ອງເນາະ ເຫັນເບິດວ່າມັນອອກຫຼືບໍ່ອອກຫັ້ນນະ. ຂ້ອຍກໍບໍ່ເຂົ້າໃຈລາວຄືກັນ ເດືອນໃດ ເດືອນນີ້ແຫຼະມັນອອກນະ. ພີ່ນ້ອງ ເຮົາຊິໃສ່ເຫັດລົງໄປ ນ້ຳກໍຊິໃສ່ໜ້ອຍກ່ອນ ເພາະວ່ານ້ຳຢູ່ນຳເຫັດນີ້ກໍພໍແຫ້ງລະ. ມັນຊິອອກມານຳເຫັດນີ້ ສາວພຽວບໍ່ໄດ້ປັ້ນເລີຍເດ້ ຕອນນີ້ ນ້ຳກໍຢູ່ໃນນຳເຫັດນີ້ແຫຼະ. ເບິ່ງຂາເຫັດໄຂ່ ມັນແຕກ ມັນໝຸ່ນໄດ້ແຕ່ຂາ ມັນກໍຈະເກີດເນາະ. ໝ່ອງສາວພຽວເອົານະກໍໄດ້ ເສຍດາຍເຂົາເອົາດິນຖົມໄປເຄິ່ງໜຶ່ງ ມັນກໍມົນຂຶ້ນມາ. ເກັ່ງເນາະເຫັດນີ້ເນາະ ດອກອ່ອນໆໜຶ່ງວ່າມົນດິນໄດ້ ງົງເລີຍ. ມາ ຕຳເຄື່ອງໃສ່ມັນ ຝົນຕົກມາໃສ່ແລ້ວລະ ມື້ນີ້ກະຕົກກະຕົກບໍ່ແຮງປານໃດດອກພີ່ນ້ອງ ບໍ່ຮູ້ວ່າມັນຊິຮອດປ່າບໍ່ ຝົນກໍໄດ້. ອັນໃຫ້ມາຕົກຮອດປ່ານະ ປ່າກໍແຫ້ງໆ ເຫັດກໍຢາກເກີດ ເພາະເຫັດນາງງົວ ສາວພຽວຢາກຫົວ ມັນຂຶ້ນບໍ່ໄດ້ເນາະ ມັນກໍມົນດິນຢູ່ ແຕກເຫີບຢູ່ດິນກໍໄດ້. ຖ້າມັນຊື້ນກວ່ານີ້ ມັນກໍຊິມົນຂຶ້ນໄດ້ຢູ່ ປານເຫັດເຜາະແຕກເຫີບຢູ່. ຈັກໄປສ່ອງເບິ່ງອີກລະ ບໍ່ຮູ້ວ່າຝົນຊິຮອດປ່າບໍ່ ກໍບໍ່ຈັກຄືກັນເນາະ ເທື່ອມັນຕົກບໍ່ທົ່ວບໍ່ເຖິງກັນເດ້. ມາພີ່ນ້ອງ ເຮົາກໍຊິມາປຸງເນາະ ບັດນີ້ເນາະ ຫົວຫອມແດງກັບໝາກເຜັດໃສ່ລົງໄປ ໃສ່ປາແດກ. ອູ້ ໄດ້ເຫັດໄຂ່ນີ້ເນາະພີ່ນ້ອງ ໄດ້ຫຼາຍນີ້ ແກງແຊບໆ ໄດ້ເຫັດອັນນີ້ ຫວານ. ມັນບໍ່ໄດ້ຫຼາຍນະ ມັນບໍ່ຄ່ອຍມີໂພນ ມີໂພນຢູ່ ແຕ່ມັນບໍ່ຄ່ອຍອອກ. ອ່ະ ປາແດກດິບຈັກໜ້ອຍເນາະ ປາແດກສຸກນຳ ມັນຈັ່ງນົວ. ແປ້ງນົວ ໄດ້ມະຂາມອ່ອນ ແກງຜັກອີ່ຕູ່. ອັນພວກເຫັດ ອັນນີ້ກະແກງສຸກໆ ພີ່ນ້ອງເອີຍ. ຖ້າແກງບໍ່ສຸກກະສາມາດແບບເມົາໄດ້ເນາະ ເຖິງມັນຊິກິນໄດ້ກະໄດ້. ໃບມະຂາມເດີນີ້. ເອົ້າ ນ້ຳແຫ້ງລະບາດນີ້ ໄດ້ເພີ່ມນ້ຳຢູ່ແລ້ວພີ່ນ້ອງເອີຍ ບໍ່ມີຮອດນ້ຳສົດ. ເຫັນວ່າດຳຂີ້ຫຼີ ຢ່າຟ້າວຍ່າງກາຍໜີ ດຳຈັ່ງຊີ້ ແຊບແທ້ເດີພີ່ນ້ອງ. ດຳຄືຫຼີອີ່ຫຼີເລີຍ ກິນແລ້ວດຳຄືເຫັດຖ່ານ ໂອ້ຍ ບໍ່ກ້າກິນແລ້ວຂ້ອຍ. ດຽວເພີ່ມນ້ຳອີກກ່ອນພີ່ນ້ອງເອີຍ ນ້ຳຄືໜ້ອຍແທ້ລະບາດນີ້. ແຫ້ງລົງເນາະ. ໄດ້ສົດໄດ້ອັນນັ້ນແດ່ ໂຄດເຫຼືອ. ໃສ່ໃບມະຂາມໄປແລ້ວ ຖ້າໃຫ້ແຕ່ມັນອອກສົ້ມ. ໃສ່ຜັກອີ່ຕູ່ລົງໄປ ຫອມຫ່ວຍໆລະບາດນີ້. ໂອ້ ຢາກໄດ້ເທື່ອໜ້າກ່ອນພີ່ນ້ອງເອີຍ ຈັກທີໜຶ່ງບາດນີ້ນະ. ອັນ ກິນແກງໃຫ້ມັນສະໃຈກ່ອນ. ອັນເທື່ອໜ້າຈັກຊິອອກຫຼາຍປານນີ້ບໍ່ບຸ ເທື່ອໆ ຢ້ານມັນອອກເທື່ອນີ້ແລ້ວກະຈົບ ກະເລີຍຊິໄປອອກໃໝ່ປີໜ້າ. ມັນກະເຮັດນ້ຳມຸມກະບໍ່ທັນ ຢາຍອັນນັ້ນມັນເນົ່າເບິດ. ມັນອອກໄດ້ຫຼາຍມື້ ສະເພາະວ່າອອກໄດ້ສອງມື້ລະ ເຮັດນ້ຳມຸມ. ແຕ່ເຫັດຖ່ານນີ້ ມັນອອກມື້ວານນີ້ ແລ້ວກະມາບານມື້ນີ້ ທັນມັນຢູ່ໂຕນີ້. ເຫຼືອຕາເພິ່ນດອກວ່າ ອັນນີ້ກະໄດ້ ເພິ່ນບໍ່ຮູ້ຈັກໝ່ອງມັນອອກຊື່ໆ ຖ້າຮູ້ກະ ໂອ້ຍ ເອີດເຕີດ ບໍ່ທັນເພິ່ນດອກ. ເອົາມາຊີມດູ ໃຄແຕ່ເພິ່ນບໍ່ຮູ້ຈັກດອກ ເຮົາຮູ້ໝາຍລັບເນາະ ຂະເຈົ້າບໍ່ຈັກ. ໂອ້ຍ ລະເນາະ ຄືແຊບແທ້ເນາະ. ເອົາ ຮຽບຮ້ອຍ ແຊບໆໆ. ອຶບ ໂອ້ຍ ມາເດີ ມາເດີ ມາເດີພີ່ນ້ອງ ກິນຍາມໃດກະແຊບຍາມນັ້ນ. ໂອ້ຍ ເຫັດໄຂ່ອ່າງກ່ອນ ຍອມໄວ້ກິນ ກິນດອກນ້ອຍ ວ່າຊິໄປເອົາດອກນ້ອຍນີ້ລະເບິ່ງພີ່ນ້ອງມາແກງ ບໍ່ທັນໃຫຍ່ອັນນັ້ນ ອັນ ລາວເອົາແລ້ວລາວກະຍ່າງໜີ ລາວພຽວກະໄປ ໄຄແຕ່ລາວບໍ່ເຫັນສອງສາມດອກນີ້. ມີຄົນວ່ານັ້ນແຫຼະ ເຮົາກະບໍ່ເອົາ ຈົ່ງໄວ້ ມີຄົນມາເອົາຈ້ອຍ ກະຢ່າດອກພີ່ນ້ອງເນາະ ເຮົາໄດ້ເຫັດຖ່ານລະ ພໍໃຈລະ. ແຊບ ສົ້ມໄປເລີຍ. ກຸບໆ ແຊບຄັກ. ເຫັດເຜາະມັນບໍ່ອອກພີ່ນ້ອງ ປ່າອັນນີ້ນະ ຖ້າວ່າບໍ່ຈູດເນາະ ປ່າໃດກະຊິຄືກັນແມ່ນບໍ່? ຖ້າບໍ່ຈູດມັນບໍ່ອອກເຫັດເຜາະ ມັນເປັນຫຍັງຫະ? ຕ້ອງແບບ ຕ້ອງເປັນປ່າທີ່ຖືກໄຟໄໝ້ມັນຈັ່ງອອກແມ່ນບໍ່ເຫັດເຜາະ? ຖ້າພຽວກະແປກ ອັນ ປີກາຍນີ້ຂະເຈົ້າໄຟໄໝ້ແມ່ນບໍ່ ປ່ານີ້ ອອກເດ້ ມີຄົນຫາ ຖ້າພຽວບໍ່ໄດ້ຫານຳເຂົາດອກ. ປີນີ້ບໍ່ຈູດ ບໍ່ມີ. ເຫັດເຜາະນີ້ແປກປະຫຼາດເນາະ ເຫັດຢ່າງອື່ນຖ້າຈູດບໍ່ຈູດມັນກະອອກແມ່ນບໍ່? ເຫັດເຜາະນີ້ບໍ່ອອກຖ້າບໍ່ຈູດ. ຖ້າພຽວກະເລີຍບໍ່ໄດ້ຫາ ຊື້ເພິ່ນກິນເອົາດອກ ກິນເຫັດດິນໄປກ່ອນ. ມາພີ່ນ້ອງກິນນຳກັນທຸກຜູ້ທຸກຄົນ ຝັ່ງລາວຝັ່ງໄທຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ ສະບາຍດີ.